ສຳລັບມືໃໝ່ເນາະ ທີ່ວ່າຫາກໍເຂົ້າມາໃນວົງການເທຣດນີ້ແລ້ວ ຍັງບໍ່ເຂົ້າໃຈ ຫຼືວ່າຍັງບໍ່ສາມາດໃຊ້ແຮງຊື້ແຮງຂາຍນີ້ເປັນເທື່ອ, ຟັງຄລິບນີ້ໃຫ້ມັນຈົບ ແລ້ວກໍເບິ່ງຄລິບນີ້ໃຫ້ມັນຈົບ. ໃນຄລິບນີ້ຂ້ອຍຈະມາແບ່ງປັນວິທີການເທຣດໂດຍການໃຊ້ແຮງຊື້ ແລ້ວກໍແຮງຂາຍເນາະ ຫຼືວ່າການສັງເກດພຶດຕິກຳຂອງຕະຫຼາດ, ການເພີ່ມຂຶ້ນຂອງລາຄາ, ການຫຼຸດລົງຂອງລາຄາເນາະ, ລາຄາທີ່ສູງສຸດຢູ່ໃສ, ລາຄາທີ່ຕ່ຳສຸດຢູ່ໃສ, ກໍຄືຈະເປັນການວິເຄາະກຣາຟໂດຍການທີ່ແບບເບິ່ງການເຄື່ອນໄຫວຂອງແທ່ງທຽນໂດຍສະເພາະເລີຍ, ຈະບໍ່ໄດ້ໃຊ້ອິນດິເຄເຕີອີ່ຫຍັງເຂົ້າມາປົນ, ຈະບໍ່ໄດ້ໃຊ້ເທັກນິກອີ່ຫຍັງເຂົ້າມາປົນ, ກໍຄືຈະເປັນການເບິ່ງແຮງຊື້ແຮງຂາຍໂດຍສະເພາະເລີຍ. ຖ້າຫາກວ່າໃນແທ່ງທຽນໜຶ່ງແທ່ງທຽນເນາະ, ແທ່ງຂຽວ, ຍົກຕົວຢ່າງແທ່ງຂຽວເດີ, ຄັນວ່າແທ່ງຂຽວມີແຮງຊື້ທີ່ເຂົ້າມາຫຼາຍ ເຮົາຈະຕາມຊື້, ຫຼືແທ່ງແດງມີແຮງຂາຍທີ່ເຂົ້າມາຫຼາຍກວ່າແຮງຊື້ ເຮົາຈະຕາມຂາຍລົງມາ. ກໍຄືເປີເຊັນຝັ່ງໃດຝັ່ງໜຶ່ງ ຖ້າວ່າມັນມີຝັ່ງໃດທີ່ຫຼາຍກວ່າ ແລ້ວເຮົາຈະຕາມຝັ່ງທີ່ມັນຫຼາຍກວ່າຫັ້ນໄປເນາະ. ໃຫ້ທຸກຄົນເບິ່ງເປັນການສຶກສາ, ດຽວຈະມາອອກອໍເດີໃຫ້ກັບທຸກຄົນໄດ້ເບິ່ງຈັກໜຶ່ງອໍເດີ ສອງອໍເດີເນາະ ເພື່ອທີ່ຈະໃຫ້ທຸກຄົນນັ້ນເຂົ້າໃຈ. ຖ້າຫາກວ່າຜູ້ໃດທີ່ບໍ່ເຂົ້າໃຈ ແລະ ຢາກຈະຮຽນຮູ້ແບບເຂົ້າລົງເລິກກ່ຽວກັບແຮງຊື້ແຮງຂາຍ ກະສາມາດທັກມາປຶກສາໄດ້ເນາະ, ຍິນດີໃຫ້ຄຳປຶກສາ. ແຕ່ວ່າຢ່າລືມວ່າທຸກການລົງທຶນມັນມີຄວາມສ່ຽງເນາະ, ກ່ອນຈະລົງທຶນກະສຶກສາ ແລ້ວກະຫາຄວາມຮູ້ໃຫ້ມັນດີໆກ່ອນເນາະ. ທຸກໆເທັກນິກ ຂໍຢ້ຳໄວ້ກ່ອນເດີວ່າ ມັນບໍ່ມີເທັກນິກໃດທີ່ໃຊ້ໄດ້ຜົນ 100%, ມັນຈະສາມາດໃຊ້ໄດ້ພຽງແຕ່ເປັນບາງຊ່ວງບາງເວລາເທົ່ານັ້ນທຸກຄົນ. ບໍ່ວ່າເທັກນິກຈະດີ ເທັກນິກຈະເທບລະດັບແບບເອີ້ນວ່າຈັກກະວານອີ່ຫຍັງກໍຕາມເນາະ, ມັນຈະບໍ່ສາມາດໃຊ້ໄດ້ແບບ 100%, ມັນຈະໃຊ້ໄດ້ເປັນບາງຊ່ວງບາງເວລາເນາະ. ຖ້າວ່າມັນໃຊ້ໄດ້ແບບທຸກຊ່ວງທຸກເວລາເລີຍ, ທຸກຄົນລອງຄິດເບິ່ງແມ ໄປ all in all in ເລີຍ ມັນຊິບໍ່ລວຍບໍ່ ຄັນວ່າມັນໃຊ້ໄດ້ຕະຫຼອດນະເນາະ. ເພາະສະນັ້ນມັນບໍ່ມີອີ່ຫຍັງແນ່ນອນທຸກຄົນ, ໃຫ້ທຸກຄົນເບິ່ງເປັນການສຶກສາ. ຖ້າຫາກວ່າຜູ້ໃດທີ່ຢາກຈະນຳໄປປັບໃຊ້ ກໍເອົາໄປຝຶກກັບເງິນເດໂມຂອງຕົວເອງກ່ອນວ່າເຮົາມີຄວາມຖະໜັດບໍ່, ຖ້າຫາກວ່າບໍ່ຖະໜັດກໍບໍ່ໃຊ້ເນາະ, ເພາະວ່າແຕ່ລະຄົນມີຄວາມຖະໜັດບໍ່ຄືກັນເນາະ. ອັນນີ້ເປັນເທັກນິກທີ່ຂ້ອຍຖະໜັດສຸດໆເລີຍເນາະ, ການໃຊ້ແຮງຊື້ ແລະ ແຮງຂາຍນີ້ກໍຄືສັງເກດແທ່ງທຽນລ້ວນໆເລີຍເນາະ, ບໍ່ມີອີ່ຫຍັງເຂົ້າມາປົນເລີຍເນາະ. ໃຫ້ທຸກຄົນເບິ່ງຄືກັບອໍເດີນີ້ທຸກຄົນເນາະ, ຈະບໍ່ໄດ້ເດີນໄມ້ໃຫຍ່, ຕາມຊື້ຂຶ້ນໄປເທື່ອໜຶ່ງເນາະ 8 USDT ສຳລັບໃນອໍເດີນີ້ທຸກຄົນເນາະ. ເຊິ່ງຂ້ອຍໄດ້ກົດຊື້ຂຶ້ນໄປຢູ່ໃນກຣາຟຂອງ BNB ທຸກຄົນ. ສາເຫດທີ່ຂ້ອຍໄດ້ເລືອກທີ່ຈະຕາມຊື້ເພາະວ່າຫຍັງເນາະ? ເພາະວ່າສັງເກດເບິ່ງລາຄາຂອງມັນກຳລັງກໍ່ໂຕຂຶ້ນໄປຢູ່ເນາະ, ກຳລັງເປັນເທຣນຂາຂຶ້ນຢູ່ທຸກຄົນ, ລາຄາກຳລັງຂຶ້ນຢູ່ນີ້ ເຫັນບໍ່ເນາະ? ລາຄາກຳລັງຂຶ້ນຢູ່ ແລ້ວບວກກັບແທ່ງທຽນທຸກຄົນເນາະ. ດຽວເອົາລູກສອນມາຂີດໃຫ້ເບິ່ງເດີເນາະ. ເອົາລູກສອນມາຂີດໃຫ້ເບິ່ງເນາະ, ນີ້ເຫັນບໍ່? ໃນແທ່ງນີ້ເປັນແທ່ງທີ່ປິດເຕັມດ້ານເທິງ, ແທ່ງຂຽວທີ່ແບບບໍ່ມີໄສ້ດ້ານເທິງ, ເຮົາເອີ້ນວ່າແຮງຊື້ເຂົ້າມາແບບ 100%. ອໍເດີນີ້ກໍເລີຍວ່າເລືອກທີ່ຈະກົດຊື້ເນາະ, ແຕ່ວ່າແນ່ນອນຫັ້ນແຫຼະ ມັນບໍ່ມີຄຳວ່າ 100% ເນາະ, ອີ່ຫຍັງກໍເກີດຂຶ້ນໄດ້ເນາະ. ແຕ່ວ່າອໍເດີນີ້ວິນມາງາມໆ ສຳລັບໃນອໍເດີນີ້ເນາະ. ເຫັນບໍ່? ກໍຖືວ່າວິນມາທຸກຄົນ, ອອກໄປຕາມແຮງຊື້ ແລະ ແຮງຂາຍ ໂດຍການທີ່ແບບສັງເກດແທ່ງທຽນເລີຍເນາະ. ເປັນເທັກນິກທີ່ງ່າຍໆ ທີ່ຂ້ອຍໃຊ້ມາຕະຫຼອດ, ແຕ່ວ່າຂ້ອຍຈະເນັ້ນການບໍລິຫານເງິນເປັນຫຼັກເນາະ. ຜູ້ໃດທີ່ຈະໃຊ້ເທັກນິກຕົວນີ້ ບໍລິຫານເງິນໃຫ້ເປັນ, ຄັນບໍລິຫານເງິນໃຫ້ບໍ່ເປັນແລ້ວບໍ່ຕ້ອງໃຊ້ເນາະ, ເພາະວ່າມີໂອກາດທີ່ເຮົາຈະເສຍໄດ້. ບໍ່ວ່າເທັກນິກໃດກໍຕາມແຫຼະ ບໍລິຫານເງິນໃຫ້ເປັນເນາະ. ຄືກັບອໍເດີນີ້ທຸກຄົນ ປັບເງິນລົງມາ 8 ຫຼຽນຄືເກົ່າເນາະ. ໂອເຄ ຂາຍເທື່ອໜຶ່ງເນາະ, ຂາຍເທື່ອໜຶ່ງ. ເປັນຫຍັງຈຶ່ງໄດ້ເລືອກທີ່ຈະຕາມຂາຍທຸກຄົນ? ເພາະວ່າໃນແທ່ງທຽນແທ່ງເນີ້ຍທຸກຄົນ, ສາເຫດທີ່ຂ້ອຍໄດ້ເລືອກທີ່ຈະຕາມຂາຍໃນຊ່ວງທ້າຍວິຂອງມັນປະມານ 3 ວິ ຫຼື 2 ວິ, ຄືໃຫ້ທຸກຄົນສັງເກດເບິ່ງຫັ້ນແຫຼະເນາະວ່າມັນໄດ້ເກີດການປະຕິເສດລາຄາລົງມາໃນແທ່ງນີ້ເນາະ. ເປັນຫຍັງມັນຈຶ່ງເກີດການປະຕິເສດລາຄາ? ກໍຄືມັນໄດ້ມີແຮງຂາຍທີ່ແຊກເຂົ້າມາເນາະ, ມັນມີແຮງຊື້ທີ່ເຂົ້າໄປ ມັນມີແຮງຊື້ທີ່ແບບຂຶ້ນໄປຫຼາຍ, ແຕ່ວ່າມັນໄດ້ມີແຮງຂາຍທີ່ແບບແຊກເຂົ້າມາຫຼາຍກວ່າແຮງຊື້, ເຮັດໃຫ້ມັນເກີດການປະຕິເສດແລ້ວຫຍໍ້ໄສ້ລົງມາແບບນີ້, ຂ້ອຍເລີຍເລືອກທີ່ຈະຕາມຂາຍເນາະ. ແຕ່ວ່າອໍເດີນີ້ບໍ່ວິນທຸກຄົນ, ແຕ່ວ່າກໍບໍ່ເປັນຫຍັງເນາະ, ຄືທີ່ຂ້ອຍໄດ້ບອກທຸກຄົນໄປຫັ້ນແຫຼະວ່າມັນກໍມີໄດ້ມີເສຍເນາະ. ເພາະສະນັ້ນກະບໍລິຫານເງິນເອົາ, ເຮົາວິນມາໜຶ່ງອໍເດີ, ເຮົາພາດໄປໜຶ່ງອໍເດີ. ຄັນວ່າເຮົາບໍລິຫານເງິນເປັນ ອໍເດີທີສາມນີ້, ຄັນມັນວິນ ເຮົາຈະສາມາດດຶງທັງຕົ້ນທຶນມາເລີຍ, ເຫັນບໍ່ເນາະ? ດຽວຈະໄປຕໍ່ເລີຍເນາະ. ສຳລັບອໍເດີນີ້ກໍຈະຄູນໄປຢູ່ທີ່ 16 USDT ເນາະ, ຄູນເງິນໃຫ້ເປັນໃນການເທຣດນີ້ ຖ້າວ່າຢາກຈະເທຣດມີກຳໄລເນາະທຸກຄົນເນາະ. ໂອເຄ ຂາຍເທື່ອໜຶ່ງເນາະ. ສາເຫດທີ່ເລືອກທີ່ຈະຕາມຂາຍ ເພາະວ່າມັນຍັງມີແຮງຂາຍທີ່ເຂົ້າມາຫຼາຍແຮງເລີຍເນາະ. ກໍຄືໃນແທ່ງນີ້ທຸກຄົນ, ເມື່ອກີ້ນີ້ມັນພະຍາຍາມທີ່ຈະລົງມາແລ້ວ, ແຕ່ວ່າມັນຍັງບໍ່ສາມາດລົງມາໄດ້ເທື່ອ. ແຕ່ວ່າໃນແທ່ງແດງແທ່ງນີ້ມີແຮງຂາຍທີ່ຜັກດັນລາຄາເຂົ້າມາຫຼາຍເລີຍທຸກຄົນ. ຖ້າຫາກວ່າເຮົາຕີເປັນເປີເຊັນແຮງຂາຍທີ່ເຂົ້າມາໃນແທ່ງແດງແທ່ງນີ້ 90% ໄດ້ເລີຍ. ອໍເດີນີ້ກໍເລີຍວ່າເລືອກທີ່ຈະຕາມຂາຍລົງມາເນາະ. ມາຕິດຕາມເບິ່ງເນາະທຸກຄົນເນາະ, ມັນບໍ່ມີຫຍັງແນ່ນອນໃນການເທຣດນີ້ທຸກຄົນ. ຖ້າຫາກວ່າພາດ ເຮົາກໍບໍລິຫານເງິນຄືນ, ຄັນເສຍຕາມເປົ້າກໍຢຸດເນາະ, ງ່າຍໆເນາະ. ແຕ່ວ່າຕ້ອງມີວິໄນເດ້, ບໍ່ມີວິໄນເຮັດບໍ່ໄດ້ເດ້ທຸກຄົນເນາະ, ວິໄນຕ້ອງເຄັ່ງເນາະ. ໜຶ່ງ ເຫັນບໍ່? ວິນ. ສຳລັບໃນອໍເດີນີ້ ເມື່ອກີ້ພາດໄປ 8 ຫຼຽນ, ເຮົາວິນມາ, ອໍເດີນີ້ເຮົາຄູນເງິນໄປ 16 ວິນ, ມັນກໍສາມາດດຶງທັງຕົ້ນທຶນ ແລ້ວກໍກຳໄລຄືນມາໄດ້ເລີຍເນາະ. ອັນນີ້ກໍຄືຂໍ້ດີຂອງການບໍລິຫານເງິນພ້ອມເນາະ. ແລ້ວກໍອັນນີ້ຈະເປັນເທັກນິກການເທຣດຕາມແຮງຊື້ແຮງຂາຍທຸກຄົນ, ງ່າຍບໍ່? ເນາະ ທຸກຄົນເບິ່ງເທັກນິກໂຕນີ້ງ່າຍບໍ່ເນາະ? ສຳລັບເທັກນິກໂຕນີ້ ທຸກຄົນຜູ້ໃດທີ່ໃຊ້ເປັນແລ້ວບໍລິຫານເງິນເປັນຈະເຫັນກຳໄລ, ແຕ່ສຳລັບຜູ້ໃດທີ່ໃຊ້ເປັນແຕ່ບໍລິຫານເງິນບໍ່ເປັນແລ້ວ ຂ້ອຍບອກເລີຍ ພອດແຕກແນ່ນອນເນາະ. ເພາະສະນັ້ນບໍລິຫານເງິນໃຫ້ເປັນເດີເນາະ. ຫວັງວ່າຄລິບນີ້ຈະເປັນຂໍ້ຄິດ ແລະ ກໍຄວາມຮູ້ດີໆໃຫ້ກັບຫຼາຍໆຄົນ. ຢ່າລືມວ່າທຸກການລົງທຶນເນາະ ມັນລ້ວນແລ້ວແຕ່ມີຄວາມສ່ຽງ. ກ່ອນຈະລົງທຶນກໍສຶກສາ ແລະ ຫາຄວາມຮູ້ໃຫ້ມັນດີໆເດີເນາະ. ຢ້ຳອີກເທື່ອໜຶ່ງ ທຸກການລົງທຶນມີຄວາມສ່ຽງ. ກ່ອນຈະລົງທຶນສຶກສາຫາຄວາມຮູ້ໃຫ້ດີໆ. ບາຍບາຍ.